ສະບາຍດີ ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ພໍ່ແສງທອງເພິ່ນຈະກັບພີ່ນ້ອງເນາະ ແລະ ກ່ອນຈະກັບແລ້ວກໍຈະໄດ້ມາສະຫຼຸບຜົນງານທີ່ວ່າການຊ່ວຍເຫຼືອຂອງຍາແມ່ຈັນດາລີ ຄຳວົງສາ ແລະ ກໍຍາແມ່ເຈຍວອນເນາະ ແລະ ກໍຍາພໍ່ສົມແພງເນາະ ໄຊບຸນຄຳ ພີ່ນ້ອງເອີຍ. ເພາະວ່າເພິ່ນກະມາປະຈຳນີ້ກໍເປັນອາທິດກວ່າພຸ້ນພີ່ນ້ອງເນາະ. ສະນັ້ນແຫຼະ ກໍຖືວ່າວຽກງານກໍຫຼາຍຢ່າງ ບ່າວບຸນນຳກໍບໍ່ມີຫຍັງທີ່ຈະຕອບແທນບຸນ ຕອບບຸນແທນຄຸນທາງພໍ່ໆແມ່ໆເນາະ ແລະ ກໍທາງພໍ່ແສງທອງທີ່ເປັນຕົວແທນຂອງຍາແມ່ເຈຍວອນເນາະ ແລະ ກໍທາງຍາພໍ່ສົມແພງ ແລະ ກໍທາງຍາແມ່ຈັນດາລີ ຄຳວົງສາ ພີ່ນ້ອງເອີຍເນາະ. ຖືວ່າສາມທ່ານຖືວ່າໄດ້ລວມກັນອຸປະຖຳຄ້ຳຊູພີ່ນ້ອງເອີຍເນາະ. ເຊິ່ງວ່າແມ່ຈັນດາລີ ຄຳວົງສານັ້ນ ເພິ່ນກໍຊ່ວຍດຸດທາງພີ່ນ້ອງ ທີ່ສ້າງອີ່ຫຍັງກໍເພິ່ນເອີ້ນນະ ທີ່ຈະປຸກບ້ານພັກໂຮມສະເຕພີ່ນ້ອງເນາະ. ກໍຖືວ່າຈຳນວນ 550 ຫຼຽນພີ່ນ້ອງເນາະ. ສ່ວນ 50 ຫຼຽນນັ້ນ ເພິ່ນກໍມອບໃຫ້ທາງອ້າຍເຟືອງ ເຂີຍໄລ່ ບ່າວຄູນ ບ່າວນູນ ບ່າວຄຳນ້ອຍ ນີ້ພີ່ນ້ອງເອີຍເນາະ. ແລ້ວກໍທ່ານທີສອງນັ້ນ ພ້ອມດ້ວຍກັບພໍ່ແສງ ເປັນສາມແລ້ວພີ່ນ້ອງເນາະ. ພໍ່ແສງທອງນີ້ ເພິ່ນເປັນຕົວແທນທາງຊ່ອງຍາທ່ານເນາະ ແລ້ວກໍມີທາງຍາແມ່ເຈຍວອນ ຍາພໍ່ສົມແພງນີ້ ເພິ່ນກໍມີດຸດນາ ບໍ່ແມ່ນດຸດນາພີ່ນ້ອງເອີຍເນາະ ດຸດໜອງປາ ຄອງໃສ່ໄກ່ ມີລົກໄກ່ ມີສວນຜັກເນາະ ແລ້ວກໍຫຼາຍໆຢ່າງ ຖືວ່າໜ້າຈະຖືກຢູ່ປະມານ 1500 ຫຼຽນພີ່ນ້ອງເອີຍເນາະ. ປະມານນັ້ນແຫຼະເນາະພີ່ນ້ອງເນາະ ເພາະວ່າບ່າວບຸນນຳກໍບໍ່ໄດ້ຖາມທາງພໍ່ແສງທອງເນາະ ແຕ່ວ່າເຫັນເພິ່ນໂພສທາງເຟສບຸກ ເພິ່ນກໍວ່າ 1500 ພີ່ນ້ອງເນາະ. 1500 ຫຼຽນກໍຖືກຢູ່ ໂອ້ ພີ່ນ້ອງເອີຍ ກໍຖືວ່າຖືກຢູ່ 30-40 ລ້ານກີບພີ່ນ້ອງເອີຍເນາະ. ເພິ່ນກໍມາຈັດແຈງວຽກງານທຸກຢ່າງເນາະ. ກ່ອນຊິໄດ້ກັບນີ້ກໍຈະໄດ້ສະຫຼຸບ ໂອ້ໂທ້ ຈະໄດ້ພໍ່ ຊິກັບແທ້ເນີ ກັບມື້ນີ້ແຫຼະ ກັບແທ້ ໂອ້ ກັບມື້ນີ້ລະ ໄປ ໄປແກະ ກັບແລ້ວ ສົ່ງລຸງກະຈິ້ວແລ້ວນີ້ ແກະອິດແກະເມືອກັນໄດ້ໜຶ່ງເນາະພໍ່ເນາະ. ຈັກໃຈ ຈັກໃຈຂອງພວກລູກພວກຫຼານເນາະ. ກໍຖືວ່າແມ່ຈັນດາລີ ຄຳວົງສາ ເພິ່ນກໍເປັນຫ່ວງທາງພໍ່ເພິ່ນ ໃຫ້ແກະອິດແກະເມື່ອຍເດ້ ເພິ່ນວ່າຢາກໃຫ້ໄປແກະອິດແກະເມື່ອຍນີ້ ແມ່ຊ່າງເຮົາກໍມາເທນີ້ລະພີ່ນ້ອງເອີຍ. ຄືຖືວ່າເປັນບ່ອນລ້າງຖ້ວຍລ້າງບ່ວງເນາະ. ໄປອ້າຍ ອ້າຍຄູນ ໄປກິນເບຍ ສະຫຼຸບອິດເມື່ອຍ ມາອ້າຍ ອ້າຍມິດ ໄປເດີອ້າຍເດີ ຂຶ້ນມາເດີ ມານຳກັນ ມາສະຫຼຸບພີ່ນ້ອງເອີຍ. ໄປພໍ່ ເຊີນ ເຊີນ ຂຶ້ນທາງເທິງ ກ່ອນທີ່ພໍ່ເພິ່ນຊິກັບບ້ານພີ່ນ້ອງເອີຍ. ໂອ້ ກໍຖືວ່າຂໍອະໄພເດີພໍ່ເດີ ບໍ່ໄດ້ຕ້ອນຮັບຂັບສູ່ເປັນ ຖືວ່າຍາມທຸກຍາມຍາກຈັ່ງຊີ້ແຫຼະພໍ່ເອີຍ ຄືອີ່ພໍ່ເຫັນນັ້ນແຫຼະ ເງິນຢູ່ໃນບັນຊີກໍຍັງເຫຼືອພຽງ ຕອນນີ້ເທົ່າໃດ 400,000 ປາຍພີ່ນ້ອງເອີຍເນາະ. 400,000 ປາຍເປັນເງິນຂອງອັນທີ່ວ່າມີ FC ທາງນະຄອນຫຼວງວຽງຈັນເພິ່ນຝາກມາເດ້ ຝາກມາຊື້ເຄື່ອງໃຫ້ຄຳນ້ອຍເດ້ເນາະ. ເອົາໄປຈັດອັນນີ້ ຄືຍຶດເສັ້ນຍຶດສາຍ. ພີ່ນ້ອງເອີຍເນາະ ຕອນນີ້ພວກເຮົາກໍຈະໄດ້ ໂອ້ຍ ນັ່ງສະຫຼຸບ ຕົ້ມ ນູ່ນ ເຟືອງນີ້ ເຮັດກິນເບຍ ຕົ້ມຫຼາຍອ່ະ ເຮັດມີຂີ້ຕົມເດ້ ກິນເບຍ ມື້ນີ້ອະນຸຍາດເດ້. ມາເຮີ້ຍ ມາກິນເບຍ ມາ ມາ ຂຶ້ນມາກ່ອນ ຈຸຂຸດຮ່ອງນະ. ຍ່າ ສ່ຽວ ມາ ເອົາເບຍຄົນລະປ໋ອງກ່ອນໄປ. ມາ ເຂົ້າມາ ເອົາມານີ້ ເອີຍ ນັ່ງນີ້ ມາ ມາເຄີຍມາ. ໂອ້ ພີ່ນ້ອງເອີຍເນາະ ນັ່ງໃສ່ໃຈຈິງ ແບບເບົາໆ ເອົາ ກໍຈະເອົາໂຕມັນໜັກກໍບໍ່ມີເງິນ. ອັນນັ້ນກໍເບຍ ອັນນີ້ກໍເບຍຄືກັນ ເບຍຄືກັນ. ເອົາລູກ ແຕ່ໂຕນີ້ອາດຈະເບົາໜ້ອຍໜຶ່ງກ່ອນເນາະ ມັນຈະບໍ່ ແຕ່ກໍຫົວຕ່ຳ. ຕອນນີ້ພໍ່ກໍເດີນທາງເດ້. ແມ່ນແລ້ວ ມາເຄີຍມາ. ພະອາຈານກິນບໍ່ ໃຫ້ລາວກິນບໍ່? ກິນກໍໄດ້ ຊິເປັນຫຍັງ ໃຫ້ລາວກິນ. ກິນ ມັນເຈັບທ້ອງ ມັນຂີ້ອອກເລືອດ. ເອີ ບໍ່ກິນແຫຼະ ບໍ່ກິນແຫຼະ. ເອົາ ເດີ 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 ເອົາ ເດີ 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 ກິນບໍ່ໄດ້ ກິນບໍ່ໄດ້ ກິນບໍ່ໄດ້ເດີ. ຂໍໂທດ ຂໍໂທດ. ລາວກໍຍ່າງມາກະເປັນສາວ. ແຕ່ວ່າລາວຜ່ານມາ ລາວກິນບໍ່ລາວ? ເອົາ ມັນກິນເທື່ອໜຶ່ງແຕ່ໜ້ອຍ ເອົາ ລາວກິນ ໄອອອກເລືອດ ຂີ້ອອກ ເລືອດນະ ລາວ ກະເພາະ ລຳໄສ້. ອໍ ບໍ່ໃຫ້ກິນແຫຼະຊັ້ນນະ. ກິນຢູ່ນຳ ໄປໂຮງໝໍນີ້ຈະໄດ້ໄປ. ພໍເອົາໄປໃຫ້ນຳບຸນນຳເດີເງິນເດີ. ໂດຍ ໂດຍ ມາ 100,000 ເດີ ພໍມື້ນີ້ຫັ້ນ 100,000 ແລ້ວກໍອັນນັ້ນ 400,000 ເນາະ. ເອີ 400,000. ລູກຈະໄດ້ໂອນເຂົ້າບັນຊີເຂົາ ເຂົາມີບັນຊີ ພໍອີ່ແມ່ເພິ່ນກໍທາງບ້ານກໍສົ່ງມາຕື່ມເນາະ ເປັນເງິນພໍ່ແສງທອງເນາະ. ເອົາພໍ່ ລວມໆທັງໝົດທີ່ອັນແມ່ເຈວອນກັບພໍ່ສົມແພງເພິ່ນສົ່ງມານີ້ ພັນເທົ່າໃດເກາະ? 1500. 1500 ເນາະ. ທັງຄ່າແຮງງານອາໄຫຼ່ທຳໄມ ທັງອີ່ພໍ່ອີ່ຫຍັງ ແມ່ນໝົດ ແມ່ນໝົດ. ພີ່ນ້ອງເນາະ ຄືດັ່ງທີ່ບ່າວບຸນນຳໄດ້ແຈ້ງໄປ ແມ່ນແຫຼະພີ່ນ້ອງ 1500 ສ່ວນແມ່ຈັນດາລີ ຄຳມຸກຊານັ້ນກໍ 550 ເນາະ. ຄ່າແຮງງານຕ່າງໆ ຄ່າວິຊາການ. ອີ່ພໍ່ກໍຈົນເຄາະໝົດເລີຍ ເພາະເພິ່ນກໍອອກຕະຫຼາດເນາະ ອອກຕະຫຼາດຊື້ຢູ່ຊື້ກິນພີ່ນ້ອງ ບໍ່ແມ່ນວ່າແຕ່ມາເບິ່ງວຽກເບິ່ງງານໃດ. ຊື້ຢູ່ຊື້ກິນລວມໝົດ ພໍຕົງນັ້ນ ມື້ໜຶ່ງສີ່ຫ້າແສນເດ້. ນັ້ນແຫຼະພໍ່ເອີຍ ອັນພວກລູກຢູ່ເນາະ ຈົນບໍ່ມີເງິນແນວນີ້ແຫຼະ ພໍມາຢູ່ເຫັນແລ້ວເນາະ. ວ້າ ແນວນີ້ວ່ານັ່ງເສຍກິນ ກິນ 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 ນີ້ກິນ ກິນໝົດ ເອົາໝົດເອົາເນາະ ບໍ່ເຫຼືອນະ ຄວາມກິນນະເນາະ. ດຽວນີ້ເຂົ້າກໍຊິໝົດແລ້ວນີ້ນະ ເຂົ້າ. ຄັນທີ່ພໍ່ເອົາມານຳ 20 ໂລເດ້ນະ ທີ່ພໍ່ເອົາມານຳ 20 ໂລ ຍັງປະມານຄ່ຳ ມາແຕ່ເທື່ອເອົາມານຳ 20 ໂລ. ກໍຍັງແຕ່ນາງຕິກຫັ້ນ 50 ໂລດຽວນີ້ເນາະ. ໄອ້ຕິກນະມັນບໍ່ກິນ ກິນແຕ່ຢູ່ທີ່ ເຮົາບໍ່ແບ່ງເລີຍ ແບ່ງແຕ່ລະຫຼັງເລີຍບັດນີ້. ອາໄລກັບແມ່ເຈຍແລ້ວວ່າເດືອນໜຶ່ງ 300 ຫຼຽນນະ ມັນກໍໜັກສົມຄວນ ເດືອນໜຶ່ງ 300 ຫຼຽນກໍໜັກບໍ່ໜັກສົມຄວນ. ໂອ້ ຂ້ອຍຈົນເກີດຂຶ້ນແນວນີ້ແຫຼະ ຈົນບໍ່ມີເງິນ. ຄືວ່າຜູ້ໜຶ່ງກິນເຂົ້ານີ້ກິໂລໜຶ່ງ ແລ້ວມັນຈັກຄົນໄລ່ບີບເຂົ້າມາ ປັບ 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 ອອກມາເທົ່ານັ້ນປັບ ຄືອັນ ມື້ໜຶ່ງໝົດເທົ່ານີ້ ເດືອນໜຶ່ງໝົດເທົ່ານີ້. ນັ້ນແຫຼະ ຮູ້ໝົດເລີຍ ສະພາບມັນນະ. ບາງຄົນວ່າເຮົາເອົາບັນຊີໃຫ້ເບິ່ງວ່າເຮົາອັນຮຽກຮ້ອງຄວາມສົນໃຈ ມັນຈະເປັນເດີ ວ່າໃນບ້ານ ບໍ່ມີກໍບໍ່ມີເນາະ. ເອີ ບໍ່ມີກໍວ່າບໍ່ມີ ຄືພໍ່ແສງທອງກໍໃຫ້ເພິ່ນເບິ່ງເນາະ ພີ່ນ້ອງເນາະ ກໍຈຳເປັນພີ່ນ້ອງ ບໍ່ມີອີ່ຫຼີ. ປານນັ້ນຕິດລົບໄປກ່ອນນີ້. ອ້າວ ປູນນີ້ກໍຍັງຕິດໜີ້. ຂ້ອຍຍັງຕິດລົບໄປ ອັນ 500,000 ນີ້ ພໍດີເງິນເຫຼືອ 500,000 ເນາະ ເອົາໄປຊື້ຂອງກິນນີ້ 200,000 ອັນນ່າ 200,000 ເນາະ ເຮົາຊື້ໄປນີ້ 200,000 ມາມື້ ເຊົ້ານີ້ ມື້ນີ້ 200,000 ນີ້ປານະ ແລ້ວເຮົາກິນນຳອັນນັ້ນກະທິງ ຜູ້ລະອັນ ສະຕິງ ເທົ່ານັ້ນເດ້. ມາ ມາ ມານີ້ ເອົາເລີຍ ນັ່ງກັນ ນັ່ງກັນ ເດີ ໄອ້ນົນ ໂອ້ ຂອບໃຈພໍ່ເດີ ຂອບອົກຂອບໃຈ ຂອບໃຈອີ່ພໍ່ເດ້ ຖ້າເພິ່ນມາຊ່ວຍເຮົາ ໄອ້ນົນ ຂອບໃຈພໍ່ເດີ ເດີພໍ່ ເດີ ຂອບອົກຂອບໃຈເດີ ທີ່ມາເບິ່ງມາແຍງ ມາຄ້ຳມາຊູພວກລູກພວກຫຼານ ຂໍໃຫ້ພໍ່ໃຫ້ແມ່ເນາະ ທຸກຄົນ ທາງສະພານ ໃຫ້ພໍ່ເປັນສະພານບຸນ ແລ້ວກໍທາງເປັນຕົວແທນເນາະ ແລ້ວກໍທາງພໍ່ທາງແມ່ກໍຂອບອົກຂອບໃຈ ໃຫ້ຢູ່ດີມີແຮງ ພວກລູກພວກຫຼານກໍບໍ່ມີຫຍັງແຫຼະ ກໍມີແຕ່ຈະສູ້ ສູ້ຕໍ່ໄປ ສູ້ຕໍ່ໄປນັ້ນແຫຼະ ມີມືຜິດມືຖືກກັນໄປຈັ່ງຊີ້ແຫຼະ. ມືຜິດມືຖືກ ມັນຄົນເຮົາມັນຢູ່ນຳຫຼາຍຄົນ ມັນກໍ ໂອ້ ເອົາໃຈກັນຍາກ ເນາະ. ອີ່ພໍ່ມາເພິ່ນໂຮເລີຍພີ່ນ້ອງ. ເລື່ອງອັນນີ້ ເລື່ອງອັນນ່າ ຊ່ອຍກັນມັນຕ້ອງຄົນລະໄມ້ລະມື ຜູ້ນັ້ນອັນໜຶ່ງ ຜູ້ນີ້ອັນໜຶ່ງ ມາຮ່ວມກັນມັນຈຶ່ງຄ່ອຍໄປເດີ. ອັນນີ້ມັນ ໂອ້ ມັນບໍ່ແມ່ນນ້ອຍປີ 10 20 ປີ ມັນຈຶ່ງຄ່ອຍໄປໄດ້ ລະບົບອັນນີ້ມັນຍາກ. ອັນນີ້ເຮົາມາຢູ່ ແທ້ ຜູ້ທີ່ຈະເອົາແທ້ໆ ຈຶ່ງຄ່ອຍຢູ່ໄດ້ກວ່ານີ້. ຖ້າຈະບໍ່ເອົາແລ້ວ ໂອ້ຍ ເປັນຫຍັງມາລະ ມັນສະພາບແນວນີ້ ເຮົາຮູ້ລະ. ຖ້າອີ່ພໍ່ມາຢູ່ຊິໄດ້ບໍ່ນີ້? ບໍ່ ບໍ່ໄດ້ເລີຍ ບໍ່ໄດ້ ເອົາສະໄຕນີ້ບໍ່ເອົາແທ້. ໄດ້ອາທິດໜຶ່ງກໍຮູ້ແລ້ວເນາະ ລົດຊາດເນາະ. ຮູ້ແລ້ວ ມາເຮັດມາຫຍັງໃຫ້ລາວເມື່ອ ໄດ້ມາຢູ່ມາຄຸມມາເວົ້າມາວ່ານີ້. ຜູ້ເຮັດເຮັດ ຜູ້ບໍ່ເຮັດບໍ່ເຮັດນີ້ນະ ຜູ້ນັ່ງຢູ່ຊື່ໆກໍມີເດ້ ມັນບໍ່ເຮັດຫຍັງເດ້ ມັນກໍ ຄືນາງເລ່ ຖືກຈິດຖືກໃຈກັນເດ້. ໄປລ້າງໜ້າຕົວເອງກໍຍັງບໍ່ໄດ້. ເຮົາກິນເຂົ້າກໍຍັງວ່າຄ້ານ ບໍ່ກິນເດີ ຊະວ່າແງບໆມັນ. ເອົາ ອ້າຍ ອ້າຍເອີຍ ຄຸນເອີຍ ຄຸນ ອ້າຍຄຸນ ເອົາຂຶ້ນມາແມ່ ຂຶ້ນມາແມ່ ສະດາແມ່ ໃນບ້ານນຳສະດາ ຄຸນ ຄຸນ ມາ ອ້າຍມາ ໄປ ມາ ອ້າຍຄຸນ ມາ ອ້າຍຄຸນ ໃນບ້ານເຮົາ ໃນບ້ານມິດໄປຊະແລ້ວ ມາແມ່ ອ້າຍ ມາ ມານັ່ງນີ້ມື້ໜຶ່ງນະ. ໂອ້ຍ ນີ້ໂຕເປັນແມ່ຮ້າງເວີຍ ອັນຍັງຊິເປັນແມ່ຮ້າງແລ້ວ ຫ້າແລ້ວເບິ່ງນະ. ມາເສຍ ມາເສຍ ອັນນີ້ສະຫຼຸບຜົນງານທີ່ວ່າ ໂອ້ຍ ແມ່ຈັນດາລີເພິ່ນເປັນຫ່ວງແລ້ວໄດ໋ກະ ໂອ້ຍ ແກ້ອິດແກ້ເມື່ອຍໄດ້ພຸ້ນວ່າ. ມາ ອ້າຍຄຸນມານັ່ງນີ້ ມາເຄີຍ ເຂົ້າມານີ້ ເພາະວ່າມັນໄດ້ຫຼາຍຄົນ ນີ້ເພິ່ນມາ. ມື້ເຊົ້າກິນດີບໍ່ດີ ຟ້ອນຍັງໃຫ້ມື້ນັ້ນ ເຫັນບໍ່ ເຫັນບໍ່ມື້ນັ້ນນະ. ໄດ້ລົດຖີບ ໄດ້ຊີດີ ເບິ່ງພໍກັນນັ່ງວ່າ ມາ ມາ ເຂົ້າມາ ນັ່ງລຽນກັນເລີຍ. ເອົາມາເກັບເມືອກ່ອນແມ່ ເກັບມາຈັກຈອກຈັກປອງກ່ອນ ແລ້ວກໍ ແມ່ ພໍ ຂໍນຳແດ່ ແມ່ໂຕ ມາ ມາ ແມ່ໂຕ ແມ່ໂຕກໍມາ. ເດືອນ 7 ແມ່ເຈຍວ່າ ເຈົ້າ ຫາໂຕແລ້ວ ວຽກໝາກແຕງໂຕແລ້ວມາ. ໂອ້ ປູຜາໂຕນີ້ນະ. ໂອ້ ຜາຍ່າງນະ. ນີ້ຊິໄດ້ລ້ຽງປາແລ້ວບັດນີ້ນະ. ລ້ຽງປາລ້ຽງຫຍັງລະ. ເກັບໝາກແຕງ ເພິ່ນເກັບໝາກແຕງແລ້ວໝົດ ແລ້ວກໍສະຫຼຸບໝາກແຕງ ເຂົາກໍໄດ້ອອກມາແລ້ວ. ຫຼັງຈາກແລ້ວໝາກແຕງແລ້ວກໍແມ່ນເດືອນ 10 ມາເຮັດສວນຜັກຍາມໜາວເຮົາມື້ນີ້. ອັນພວກນີ້ພວກລຳຍິບ ບາງເທື່ອຊິເອົາເບ້ຍມາແຕ່ພຸ້ນມາປູກເລີຍ ກຽມຕົວນີ້ໄວ້. ເອົາອີກອັນໜຶ່ງ. ມື້ນີ້ຈະເອົາໄຖນານ້ອຍມາໄຖເອົາ. ໂອ້ ລົດໄຖນາເດີນສາມນ້ອຍນີ້ນະ ເອົາຂອງບັກຂີ້ໄຂ່ນີ້ມາຕັກໆໆໆ ຢູ່ພຸ້ນເຂົາເອົາໄຖ ດຽວນີ້ໄຖໄດ້ບໍ່? ມາ ເຂົ້າມາ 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 ມານັ່ງນີ້ ເພາະວ່າເຮົາເອົາລົດຟອດໄຖເລີຍ. ນັ່ງໄປໄອ້ຄູດນີ້. ມານັ່ງ ຜູ້ຍິງຢ່າສູ່ໃກ້ທາງນີ້ເດີ ໃກ້ທາງນີ້ແລ້ວມັນໃສ່ຈຸກນະ ໃສ່ຢາໃສ່ຈຸກແລ້ວນະ ໃສ່ຢາໃສ່ຈຸກ. ຄືນ ເຮັດຄືນເດີ ອັນບ່ອນເຮັດເດີ ບ່ອນບໍ່ເຂົ້າໄປບີບທໍ່ມັນ ເຮັດໃຫ້ມັນໄດ້ແມ້ ເຮັດມັນ ເຈົ້າເຮັດມັນຍັງຮ້ອນຢູ່ເນາະ ເຈົ້າກໍປະມັນເຢັນ ມັນກໍຄຶງ ອັນນີ້ມັນຮ້ອນ ຮ້ອນມາມັນກໍດຶງຄືນ ເຂົ້າບໍ່ໄດ້ຊັ້ນ. ໂອ້ ເຮັດຄືນໄດ້ ໂຕນີ້ເດີ ໂຕນີ້ເນຍ ໂຕທໍ່ນີ້ນະ ທໍ່ຊຸບເປີເຕ້ນະ ມີສາມທໍ່ສາມອັນນະ ບໍ່ໄດ້ນະ ຂ້ອຍເບິ່ງແລ້ວ ຂ້ອຍກວດກາແລ້ວ ຫາກບໍ່ໄດ້ຕິດກາວຈັກອັນ ຖ້າມັນຢຸດ ຈຳເປັນມັນຢຸດແຮງແລ້ວຈຶ່ງຄ່ອຍຕິດກາວ ເອົາກາວໄວ້ທີ່ນີ້ໝົດ ເພາະເວລາກູ້ແລ້ວມັນດຶງອອກງ່າຍນະ ມັນຈະບໍ່ເປັນຫຍັງ ມັນຈະບໍ່ແຕກບໍ່ຫັກບໍ່ຫຍັງ ເວລາເຮົາກູ້ ເວລາເຮົາຖອດຄືນ. ສົມສັກ ຮ້ອຍເຕັມເນາະ ເອີ້ນມາແລ້ວຍັງມາອີກ ຍັງກັບຄືນ ເຮົາມັນກິນແລ້ວບໍ່ໄດ້ ພີ່ນ້ອງ ກິນແລ້ວເລືອດອອກເນາະ. ແມ່ນແລ້ວ ສຸຂະພາບເພິ່ນບໍ່ດີ. ເອົາໃສ່ອື່ນເພິ່ນເອົາກິນໝາກໄມ້ເອົາເນາະ. ກິນເດີສ່ຽວ ແກ້ເມື່ອຍ ແກ້ເມື່ອຍ. ກົບ ອັນນ່າ ເຟືອງກໍປ່ອຍເບິດ ຄືໄດ້ມາເສຍຖົງ ຖົງຂາດ ມາຮອດບ້ານເນາະ ໄດ້ຄືນນີ້ໄດ້ສີ່ໂຕນີ້ ເກາະຖົງໄມ້ຫັ້ນເຕັມໝົດ ໃນເຟືອງ ຕາຍ ຊາກແບັດເຕັມ ມັນຈະໄປໄຕ່ກົບນີ້. ໂອ້ ໄປງອງທ່າ ໝົດຕົວ ບອກມັນວ່າ ບໍ່ໄປຈັກເທື່ອນີ້. ພໍຈະໄປກັນກົບ ກົບຮ້ອງຫຼາຍ ຫຼາຍຍັງບໍ່ໄປ ສັກ ເຂົາໄດ້ບັກຫຼາຍກ່ອນເນາະ. ຄົນໃດນີ້ມ່ວນ ໄດ້ເຈັດໂຕນະ ມີອີກຜູ້ໜຶ່ງໄຕ່ຢູ່ກ່ອນ. ອັນ ຫຍັບກ້ອງມາກາງເດ້ ອັນນັ້ນກໍ ອັນມື້ແລກນີ້ ອັນບັນຊີໂຕຍັງໃຊ້ໄດ້ແມ່ນບໍ່? ເຮົາຊິໂອນເຂົ້າ 400,000 ເດີ ເປັນເງິນອີ່ພໍ່ເພິ່ນ ເພາະວ່າເພິ່ນອັນໂອນເຂົ້າບັນຊີເຮົາແຫຼະ ເຮົາຊິໂອນຕໍ່. ແມ່ເຈຍວ່າຫັ້ນ ອັນເຮັດໄປ ຄັນອັນໃດບໍ່ແລ້ວກໍປະອັນກ່ອນ ໃຫ້ພໍ່ມາໄດ້ເຈັດສິບຕໍ່ ອອມຂອງບຸນຄຳນ້ອຍກໍໄດ້. 10 ຕໍ່ ພໍຊຸດນີ້ກໍສົມຄວນລະ ເປັນອາທິດກວ່າ ແມ່ນບໍ່? ພໍອາທິດເດ້ເນາະ. ໂອ້ ຜົມມາວັນຈັນ ມື້ນີ້ວັນຈັນ ຄົບກັນເລີຍ ຄົບມື້ເລີຍ ມາມື້ວັນຈັນ ເດີນທາງວັນຈັນ ກໍເດີນທາງກັບວັນຈັນ. ໂດຍ ວ່າຊິຕໍ່ຕື່ມກໍຈໍເກັບໝາກແຕງພຸ້ນເດ້ ເກັບໝາກແຕງ. ເບິ່ງ ເບິ່ງ ເບິ່ງແມ່ ແມ່ນບໍ່ ຕ້ອງເລືອກໝົດເນາະ. ໂອ້ຍ ເປັນອ້າຍບັກຄູນນີ້ ມຶງຄືກັບຄູນນີ້ແມ່ນບໍ່? ແກ້ມເບິ່ງໜ້າເຂົາແມ່ ແກ້ວເລີຍ ຄືສອງອ້າຍນ້ອງເລີຍນະ. ອັນນີ້ແມ່ນນ້ອງ ອັນນີ້ແມ່ນອ້າຍ ເຈົ້າເບິ່ງແມ່ ຂ້ອຍຢ້ານມັນຫຼົງນະ ຂ້ອຍຢ້ານມັນ ຂ້ອຍຢາກຖາມຄືນເຈົ້າ. ຄັນແມ່ນຢູ່ລາວ ຊິແມ່ນຈັນດາລາ ຢ້ານຫຼົງມາແຕ່ໃສ. ຈັນດາລາແມ່ນໝົດເລີຍ ຍ່າງຄືກັນເລີຍ ກົງຮົງກົງຊັ້ນນີ້ແຫຼະ ຄືກັນໝົດເລີຍນະ ແລ້ວນັ້ນຄືຄູນ ສັດວ່າເປັນຫຼົງເສືອຫຼົງຊາຍກັນແທ້ວ່າ. ມື້ນີ້ສົມຄືຜູ້ລາວ ງາມເດ້ ຫຼໍ່ເລີຍເດ້. ທົ່ງນານີ້ເດີ 300,000 ໃຫ້ມັນແລ້ວໄດ໋ ໄມ້ນ້ອຍໆບໍ່ເອົາໄດ໋ ເອົາຫຼັກຍາວ ຫ້ອງສູງພຽງຄັກໂຕນີ້. ເບິ່ງ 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 ພໍ່ ຊິເຮົາຜູ້ໃດເກາະ ເຮັດອ້ອມຄອກຫັ້ນ ໂອ້. ໂຕນັ້ນມັນໂຕເຂົາເຮັດ ຄອກ ອ້ອມຄອກຫັ້ນ 300,000 ຮະ ອ້ອມຄອກຍອດໃຫຍ່ ໂຕທີ່ມັນເຮືອສະແດນເຂົ້າ ເຂົ້າມາໝົດ ທາງເຂົ້າມາ ໄປເຮັດຄອກອ້ອມ ອ້ອມ ອ້ອມມາຮອດສຸດໂຕນີ້. ອໍ ດີໆ ເອົາເງິນໄປແລ້ວບໍ່ແມ່ນວ່າໄດ້ເງິນແລ້ວບໍ່ເຮັດໃດ ເຫັນຢູ່ຄລິບ ເຫັນຢູ່ຄລິບ ເຫັນຢູ່ຄລິບເລີຍ ເຫັນເງິນເລີຍນີ້ ຮອດບ້ານເປັນນະ. ໄປແວ່ແລ້ວວ່າແຕ່ທ່ຽງໜ້ອຍຢູ່ຕາມທາງບໍ່ໄດ້ເລີຍ ບໍ່ໄດ້ ຂັບລົດຕົກເປ. ນີ້ໝົດແລ້ວ ຂໍເຊັນ ຊິຝາກມາຕື່ມ 500,000 ໃສ່ຈຸກນີ້ ໃສ່ຈຸກ ເດີ ເຂົາໃສ່ຢານີ້ ໄອ້ເຟືອງນີ້ໃສ່ຈຸກ ສາວລີລະໃສ່ເຈະ ໃສ່ງໍແງະລະແມ່ນຕິກ ມັນແບບບໍ່ໄດ້ສົນໃຈໃຜໄດ໋ ມັນໂອ້ງໍແງະຂະໜາດໃດ ມັນບໍ່ຖືກໃຈມັນດ່າເລີຍກໍໝໍນີ້ນະ. ຕົ້ມປາເບິດແລ້ວ ຍັງບໍ່ຫາກັນ ຍັງບໍ່ ຕັກມາແກມ ອໍ ຍັງວ່າບໍ່ ຕັກມາແກມແມ່ ອີ່ມແລ້ວບໍ່ຢາກຈັກແທ້ຂ້ອຍນະ ກິນອັນນີ້ພໍແລ້ວ ໄປຢາກເອົາໄວ້ເຂົາກິນມື້ແລງ. ຖ່າຍຮູບເຟືອງໃຈໝົດແລ້ວ. ເອີ ຄຳນ້ອຍຢູ່ໃສວະ? ບໍ່ຕັກໄປໃຫ້ມັນແທ້ໆ. ເອີ ເນາະ ຄຳນ້ອຍ ເອີ ເນາະ ຄຳນ້ອຍ ເອີ ແມ່ ຄຳນ້ອຍ ຄຳນ້ອຍ ນອນ ໃຫ້ມັນຫຼັບຕິ ຫຼັບຕິ ຄຳນ້ອຍ. ຕອບແລ້ວເດ້ ຕອບແລ້ວ. ມື້ເຊົ້າຂ້ອຍໄປຕັດໄມ້ເນາະ ຄຳນ້ອຍ ໄປເຮັດກັອກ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  ກິນເບຍເດີ ມັນຮູ້ເດ້ ເຮົາມັກເຮັດກັອກກັອກເນາະ. ມາກິນເບຍ ໃຊ້ບິດໃຫ້ຫຼັບຢູ່ເນາະ. ຫ້ອງສັງກະສີ ເອົາດິນນີ້ຈົນແຕຣດ ແຕຣດ ໄດ້ຍິນສຽງວ່າເບຍ ຕາຂຶ້ນເລີຍ ໄດ້ຍິນສຽງເບຍສຸດທ້າຍ. ລີບໆກັບຕົກຄັນໄດນະ ຟ້າວມາ ເນາະ ໄດ້ຍິນສຽງວ່າເບຍ. ບໍ່ ເຮົາກໍວ່າມັນໄດ້ເບຍເລີຍ ຄັນຖືກຜູ້ອື່ນນີ້ທາງອັນນີ້ໄປ ມັນໄດ້ກ່ຽວໝົດເລີຍ. ຂ້ອຍກໍຍອມວ່າມັນໄດ້ ຊິເລີ່ມເຮັດຫ້ອງນ້ຳໃຫ້ລາວ ແລ້ວກໍຊິໄດ້ເອົາຖັງຂຶ້ນໄປບາດນີ້. ແຕ່ມັນນະກິນ ຂຸດຫ້ອງນ້ຳຫ້ອງໜຶ່ງກໍແມ່ນຈຸນີ້ດີໆ ນີ້ຂຸດ ເອົາຈົກໆເລີຍ ເນີ ຈົກແລ້ວ ຈົກແລ້ວເດ້ ຈົກແລ້ວກໍມາໃສ່ ແລ້ວກໍມາຖົມບາດນີ້ ຊິຢູ່ແຕ່ວ່າຖົມນີ້ແຫຼະ ຂຸມບັກໃຫຍ່ໆ. ບໍ່ ຕອນເຮົາເລິກມີເຊືອກ ໂທມັນຈໍເດ້. ຕອນເຮົາຈະເອົາລົງມີເຊືອກໄດ໋ ມັດທັງພຸ້ນມັດທັງພີ້ ໂອ້ຍ ຍ້ອນລົງ ຍ້ອນລົງ ກໍມັນເຮັດກຶ້ງໆ ຈຶ່ງແຕກໝົດແລ້ວ. ນີ້ວິຊາການ ແບກເອົາ ເຄື່ອງແບກລົງໄປແຮງຄົນ ທີ່ເອົາແບກກະໄດ້ໂຕໜຶ່ງ ຕູດໆໆ ແລ້ວກໍໃສ່ໄມ້ກາຍລົງ ຢູ່ຫ້ອງນ້ຳຢູ່ບ້ານ ເຊືອກກ່ອນ ເຊືອກຈັບທັງພຸ້ນຈັບທັງພີ້ ໂອ້ຍ ນອນ ເອີຍ ກິນລັອກຕົວນັ້ນນະ ຖາມຜູ້ຜະລິດນີ້ນະ ຮີ້ ຜູ້ຜະລິດນະ ເຈົ້າຂອງຜະລິດປອກແລ້ວເດ້ນີ້. ເຮົາເອົາລົງ ຕຶ້ງ ແຕກເລີຍ ກໍສາມຄົນເນາະ. ໂອ້ ຄ່ອຍ ໂອ້ ຄ່ອຍຈັບ ຄ່ອຍເຊືອນໄປ ເຊືອກແຫຼະ ຄັນມີເຊືອກແລ້ວມັນໃສ່ເຄນຫັ້ນ. ໂອ້ ບໍ່ໄດ້ໄປຫາທິດລີຊັ້ນເດ້ ທິດລີ ທິດລີບ້ານນີ້ ນາກອງເດ້ ນາກອງ ນາກອງນະ ວ່າຊິຂາຍຄວາຍເຖິກໃຫຍ່ນະ ເຂົາວ່ານະ ໄປເບິ່ງນະ ບໍ່ໄດ້ ມາເຊົ້ານີ້ໄປຮອດໝໍແລ້ວບໍ່ໄປເບິ່ງ ຕອນເຮົາໄປຊື້ປາຫັ້ນນະ ໝໍ ມັນຂຶ້ນ ຕອນມັນຂຶ້ນບໍ່ອອກເດ້. ຊະນີ້ເພາະເຮົາເຮັດວຽກຫຼາຍ ຫຼາຍ ເຮົາໃສ່ແນວຄິດຫຼາຍ ມັນລືມ ຄືລູກນີ້ຄືກັນ ໄປມື້ເຮືອນຊິໄປເອົາຕອນນັ້ນ ຂີ່ລົດໄກເລີຍ ລືມແລ້ວ ບໍ່ເຄີຍຈວບ ສະຫຼຸບບັນຊີວ່າມັນກໍມາຂາດດຸນແທ້ນີ້ ມາຄ່ານີ້ບອກ ພໍ່ລືມຄ່າລົດຕັ້ງເຄື່ອງມາຕິ ແມ່ນແທ້ໆ 700,000 ແລ້ວມື້ຄືນນອນຂຶ້ນໄປ ຂຶ້ນມາຈ້າງເຂົາປູກໝາກໄມ້ນີ້ອີກ ກໍບໍ່ໄດ້ເອົາເຂົ້າ. ບອກແມ່ເຈຍ ໂອ້ ເຈຍເຫັນອັນເຮົາຂຽນອັນລາຍການປູກໝາກໄມ້ບໍ່ ປູກໝາກໄມ້ ອາຈານເຂົາຈະປູກໝາກໄມ້ມີບໍ່ ບໍ່ ບໍ່ເຫັນແນ່ ຕອນນັ້ນເຮົາກໍລືມຊັ້ນ ແລ້ວວ່າຫຼາຍວຽກກໍເປັນຊັ້ນ ຂີ້ລືມຊິ ໂອ້ ບໍ່ໄດ້ເອົາເຂົ້າ ມານັບເບິ່ງເງິນ ຂາດດຸນຊິ ລູກຄືກັນ ມັກລືມ ມັນ ນີ້ແຕ່ວ່າຫານີ້ເວົ້າວ່າ ອີພໍ່ບໍ່ໄລ່ອັນຄ່າຕັ້ງນີ້ເຂົ້າເອີນາ ໂອ້ ແມ່ນແທ້ ຍັງອີກໂຕນີ້ຕື່ມ 900,000 ພຸ້ນນະ ສົມພໍວ່າ. ເຕັງເພາະວ່າໝົດ ເຂົາກໍວ່າໄປຊີບຜູ້ສາວເດ້ເນາະ. ເລກວຽກເດ້ເດີ 19 ນີ້ເຮັດ 109 ເດ້ 109 50 ເຮັດສະໄດກໍ 50 50 ເຮັດສະໄດ 50 ອີພອກເຮັດຢູ່ໃສ ຕອນມາ ເວົ້າອັນນີ້ ເວົ້າຢູ່ຟັງວ່າ 55 ເລີຍ 50 19 ແລ້ວແມ່ນ 109 ລືມ ຫ້າມັນແຮງງ່າຍ ຫ້າສອງໂຕກໍອັນນີ້ກໍ 55 ເຮັດ ໂອ້ ງ່າຍເລີຍອັນນັ້ນ 50 ກັບ 50 ຕົວໜຶ່ງຫັ້ນເຕີ 19 ເຫັນ 109 ເດ້ ເຫັນ 109 ເກົ້າ ແມ່ນ ເອີ ແມ່ນ 19 ອັນນີ້ ຄັນອ່ານຕາມໂຕ ອັນນີ້ 10 ອັນນີ້ກໍເກົ້າ ອັນນີ້ 109 ກໍຄືເນາະ 19 ເນາະ ອັນນີ້ 10 ອັນນີ້ເກົ້າ ຮູ້ຢູ່ ແຕ່ຫາກບໍ່ທັນ ອັນນີ້ບໍ່ໄດ້ເຂົ້າຮຽນຈັກບາດນະ ເຂົ້າແລ້ວ ຄືນາງລີໃຊ່ມັນ 200,000 ນະ ເຂົາບອກເຂົ້າຮຽນແປກປືນໄປປ່າ ພວກອື່ນໄປສ່ອງໃຫ້ເກດ ນັ້ນແຫຼະເຫດຜົນຂອງບໍ່ຢາກເຂົ້າຮຽນ ພໍຈົນຍອມ ນີ້ກໍບໍ່ຮູ້ເນາະ ບໍ່ຮູ້ ປ້າ ເອີ ບໍ່ຮູ້ ນີ້ເດຮູ້ບໍ່ ນັບເງິນເປັນຢູ່ບໍ່ ເງິນນີ້ຮູ້ຢູ່ບໍ່ ໄອ້ນູນດຽວນີ້ຄືວ່າຫຼໍ່ຂຶ້ນດັງຄົມຂະໜາດເນາະ ແມ່ນ ຖືກຊຶກໝ້ຽງແກ່ສົ່ງຕະຫຼອດ ໄປປາກຫ້ວຍຢູ່ບ້ານເກົ່າ ຄັນແມ່ນຜູ້ບ່າວຢູ່ລາວນີ້ ຄັນມີຄວາມຮູ້ ມີການງານນີ້ ຜູ້ສາວນີ້ດີດຖິ້ມ ດີດຖິ້ມໂລດແຫຼະ. ແຕ່ກໍຕຶກເນາະ ມາເຈີໄອ້ນູນລະສົ່ງຖິ້ມໄວ້ຢູ່ກາງບ້ານ ສອງເທື່ອແລ້ວ ໄອ້ຄຸນເຈັດສິບ ມັນວ່າມັນໜ້າເຮັດນຳໄອ້ຄຸນ ຕຶກໄອ້ຄຸນເມົາເຫຼົ້າ ແຕ່ມັນຮູ້ເດ້ ແກ່ເສື້ອລະໄປເຊື່ອງ ສົ່ງນະ ປະໝົດໂລດ ເຫຼືອແຕ່ເສື້ອບັດນີ້ ລຸກຕື່ນເຊົ້າຊອກບໍ່ເຫັນ ແລ້ວກໍເອົາເສື້ອນີ້ປຸກ ປຸກຊອກ ນອນຢູ່ບ້ານນີ້ເນີ ນອນຢູ່ແຄມນີ້ເນີ ນອນຢູ່ໃນບ້ານມັນນະ ມື້ຄືນນີ້ນະບໍ່ ຕອນເມົາເຫຼົ້າເນີ ເງິນໄປໃຫ້ເຂົາຊື້ເບຍຫັ້ນນະ ກະອ້າຍແຕ່ວ່າແຫຼະ ບໍ່ເມົາຊິໄປໃສຫື ເຫຼົ້າປອກໜຶ່ງ ເຫຼົ້າເບຍສີ່ ນີ້ອີກຄຳວ່າພວກເຈົ້າໄປຊື້ຢູ່ເຮືອນຕົວເອງມື້ຄືນນີ້ນະ ອີກຄຳບອກ ໄອ້ຄູນຈັດການໜ່ອຍ ໄອ້ຄູນເປັນຄົນດຶງ ຢ່າ ເທື່ອໜ້າຊິເຮັດອັນອາຍເຂົາເດີ ຍັງບໍ່ຮູ້ບໍ່ໝົດນີ້ ອາຍເຂົາ ບັດນີ້ອາຍໃດເຂົາເຫັນລະດົງ ໂອ້ ເຂົາວ່າ ນັ້ນນີ້ເນາະ ລະດົງອັນພໍ່ທອງເລື່ອງ ບໍ່ໄດ້ ມັນເປັນຊະນີນະ ຄັນເປັນຊະນີແຄ່ນເດ້ ຍັງໃຫ້ເຂົາເຫັນຢູ່ ອັນນີ້ຫາຍັງເປັນຊະນີຢູ່ ເອົາ ຊະນີແລ້ວມັນເຂົາເຫັນກໍເກີນກົງກົດ ແມ່ນບໍ່? ລະດົງກົງກົດເນາະ ບໍ່ໄດ້ ໄຕ່ດອກໄຟເຮັດຫຍັງ? ຢ່າໄຕ່ເດີ ບີບຕົວຂ້າງໆພຸ້ນນະ ໄດ້ຮັບມັນນະ ລົງມາຊານ ບໍ່ໄດ້ເຂົ້າໃຈ ເຂົ້າໃຈແລ້ວບັດນີ້ເນາະ ໝົດໄຟກໍບໍ່ເປັນຄືນນີ້ ງັບຕົວນັ້ນລົງແຊບໆນີ້ ມັນຈະຂາວໆ ລືມ ເອົາມື້ນັ້ນຈະໄປສັກ ນັ້ນເດີ ຫຼັງຈາກມອບໂຄງການບ້ານແລ້ວ ແລ້ວແມ່ນພາກັນກິນເຮືອນໃຜເຮືອນມັນເດັດຂາດເດີ ບໍ່ໃຫ້ມີການກິນຢູ່ເຮືອນສ່ວນລວມແບບນີ້ ບໍ່ແມ່ນວ່າແຕກແຍກຄວາມສາມັກຄີ ຢາກໃຫ້ທຸກຄົນເຮັດສະເໝີກັນເນາະພໍ່ເນາະ ອັນນີ້ຜູ້ເຮັດ ເຮັດຊິລົ້ມຊິຕາຍ ຜູ້ກິນນັ້ນ ນາງພໍຍາມກິນແລ້ວກິນໝົດ ກິນແລ້ວກໍໜີ ບໍ່ມີໃຜເຂົ້າອີກ ແມ່ນ ຫັ້ນນະ ຕໍ່ໄປຈະໄດ້ອີຕິກຄືກັນ ອີຕິກມັນໜຶ້ງກິນຜູ້ດຽວມັນ ເຮືອນກໍມີແລ້ວ ໝໍ້ຖ້ວຍຫຍັງກໍຢ່າງເຮົາມີໝົດແລ້ວ ທຸກຢ່າງມີໝົດແລ້ວເດ້ເນາະ ຊິກິນກໍກິນ ບໍ່ກິນກໍຢ່າ ແລ້ວເຂົາພະຍາຍາມມັນບ່ອນສົ່ງນີ້ ໂອ້ຍ ອັນນີ້ໄດ້ໝົດຄວາມສາມາດລະ ອັນນີ້ນະ ນີ້ໝໍ້ພໍ່ນີ້ເວົ້າເດີ ໝໍ້ພໍ່ນີ້ ໝໍ້ພໍ່ນີ້ ໝໍ້ໄດ້ດົມເອົາ ພໍເຮົາເວົ້າໄດ້ ດົມຢູ່ ແມ່ເຮົານີ້ມື້ເຊົ້ານີ້ກໍໜຶ້ງເຂົ້າເອງນະ ນະ ມັນກໍລຸກ ເມົາ ອັນເວົ້າໄປເວົ້າມາແລ້ວມັນຖາມເດ້ ມັນຍັງກໍມັນຖາມຄືນເດ້ ສົມມຸດວ່າຖາມອັນ ສົມມຸດວ່າເຮັດອັນນີ້ ເຮັດອັນນີ້ ເຮັດນັ້ນ ມັນຖາມວ່າ ເຮັດຫຍັງເກາະ ຊິໄດ້ ອ້າວ ມີຕົວນີ້ ມີ ໝົດເລີຍ ບໍ່ກ້າທີ່ຈະຖາມຫຍັງເລີຍນະ ເຂົາບອກວ່າ ອັນເດີ ອະນາໄມໜ້າບ້ານໃຜໜ້າບ້ານມັນເດີ ໃຫ້ມັນສະອາດເປັນຂອງໃຜຂອງມັນເດີ ເຮັດຫຍັງເກາະ ໝົດເລື່ອງເລີຍ ມີຄົນເປັນມາຕະຫຼອດ ຍອມເລີຍ ລຸມກ້າເວົ້າຫຍັງເລີຍ ກໍຄືບໍ່ເອົາໂທລະສັບໃຫ້ເນາະ ຮະ ຊິເອົາຫຼືບໍ່ເອົາ ຮະ ເພິ່ນນະ ປາດໂທ້ ໂທ້ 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 ຫຍຸ້ງຂະໜາດ ແມ່ນວ່າບໍ່ເອົາຕິຊິນີ້ ແມ່ນບໍ່ ບໍ່ເອົາ ຄືວ່າບໍ່ເອົາຕິຊິນີ້ ມັນວ່າບໍ່ເອົາ ບໍ່ເອົາ ບໍ່ບອກວ່າຈະເອົາໃຫ້ ຈະເອົາໃຫ້ຄືນ ໂອ້ຍ ບໍ່ເອົາ ເຈົ້າຄິດວ່າພໍ່ເຈົ້າເບິ່ງ ວ່າ ມັນວ່າຄຽດວ່າເອົາໂທລະສັບເພີ່ມ ບັດເອົາໂທລະສັບເພີ່ມມັນກໍຄືເກົ່າ ກໍຍັງຕໍ່ນອນບໍ່ລຸກ ຄືເກົ່າ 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 ຫາຂໍ້ອ້າງນັ້ນເນາະ ພໍ່ລາວເປັນມາແຕ່ພຸ້ນລະ ຕອນຢູ່ນຳພໍ່ຜູ້ນີ້ກໍໄປໄວ້ 4 ເດືອນບໍ່ ກຳລັງໄປນຳຜູ້ນີ້ ໄປຄືຊິຄືເຮົາວ່າເດ້ ໄປຢູ່ເຮືອນຫຼັງນີ້ທຳອິດລະມັນເນາະ ມັນເຮັດເຂົ້າກິນເຂົ້າກິນນ້ຳແລ້ວກໍໝູ່ ຕອນເອົາມາຊ້ຳບັກຫຼອດນີ້ບໍ່ ຊ້ຳບັກຫຼອດນີ້ແຫຼະ ຊ້ຳນີ້ແຫຼະ ກໍຍັງບໍ່ປ່ຽນ ເນາະ ທຳມະດາປ່ຽນ ຕອນນີ້ ຕອນເຮົາເອົາເມຍເກົ່າເດ້ຕອນນັ້ນ ຍັງແມ່ນເມຍເກົ່າຢູ່ເນາະ ເມຍເກົ່າພາໄປຊື້ເດ້ ອັນສົ່ງນີ້ນະ ເພິ່ນເປັນຄົນມັກ ລາວໄປຊື້ໝາກຄໍເນາະ ກະໂລໜຶ່ງແຕ່ 300 ເດ້ ກະໂລໜຶ່ງມັນມີ 13 ໂລເນາະ ນີ້ເຮົາມາສັ່ງເດ້ ເຂົາເຮັດຕະກີ້ເຂົາເຮັດເປັນກະຊາເນາະ ກະຊາໂຕຂຽວໆນະ ມັນເຕັມຫັ້ນໄດ້ 13 ໂລເດ້ ມີແຕ່ 300 ກະຊາໜຶ່ງນະ ເງິນຍັງແພງເດ້ ລູກຫັ້ນໄດ້ນີ້ ໄປລົງນຳປຸ້ຍນີ້ 300 ກີບ ຂີ່ລົດເດ້ ແລ້ວໄປຂາຍໂລເທົ່າໃດ ຂາຍຕອນ ຂາຍກະບາງເທື່ອກະໄດ້ຫຼາຍ ໂອ້ ເຂົາໄປຂາຍຢູ່ພຸ້ນເນາະ ບໍ່ ເຮົາໄປຂາຍເຂົານະ ແລ້ວເຂົາມາຊື້ນຳເຮົານະ ເຮົາໄປສົ່ງຕາມສັນຍານີ້ກະເປົ່າ ເຂົາກະໄລ່ອັນນ່າ ໂລລະ 1000 2000 ໄປ ເຮົາຊື້ໂລລະ 300 ເນາະ ເຮົາຊື້ນຳເຂົາ 300 ໄດ້ແທ້ ເອົາລົດຊິງໄດ້ຕ່າງ ເຕັມລົດຊິງກະໂຕນປາຍໄປເລີຍ ບາງເທື່ອກະນອນຄືນໜຶ່ງ ຍັງຄິດຕະກີ້ກໍ ທີ່ມັນແພງ ແຕ່ມັນຄືວ່າແຫຼະ ອັນ 19 ເປັນ 09 109 ມັນວິດກັນໄປວິດກັນມາອັນນີ້ ໂອ້ ມາຫັ້ນນະ ມັນກໍເລີຍໝົດ ໄດ້ເງິນ ກຳໄລມັນໄດ້ເງິນ 750,000 ປ້າ ບາດນີ້ເອົາເມຍເນາະ ເມຍລາວກໍມີລູກແມ່ນຜູ້ຊາຍເບິດ ສ່ຳລຸ້ນຂ້ອຍນີ້ແຫຼະ ປ້າ ຄິດວ່າຕົວເອງຕາຍ ລູກເຂົາບໍ່ຊື້ມັນ ໄປຊື້ບັກສົ່ງຊະ ໄປຊື້ບັກສົ່ງ 750,000 ເຂົ້າອີກ 10 ໂລ ໂລໜຶ່ງ 500 ເດ້ ເຂົ້າສານເຂົາຂາຍ ແຕ່ກີ້ແລ້ວເນາະ ແພງສຸດກໍ 1,000 ຊື້ບັກນີ້ ເພິ່ງມາຢູ່ໄດ້ ມື້ໜຶ່ງມີພໍ່ເຖົ້າມັນຢູ່ເຮືອນມໍກັນເນາະ ອັນນີ້ເຮືອນຂ້ອຍ ອັນນີ້ເຮືອນພໍ່ເຖົ້າ ສອງຄົນກໍບໍ່ມີອັນນ່າລູກເນາະ ມີແຕ່ພໍ່ເຖົ້າແມ່ເຖົ້າ ເພິ່ນຂໍໄປຢູ່ນຳມັນ ເມຍກັບລູກລາວກັບບັກຊົງນີ້ກໍບໍ່ຮັກກັນ ຕີກັນຕະຫຼອດ ໄປເຮືອຢູ່ນຳພໍ່ເຖົ້າຫັ້ນໄດ້ 4 ປີ. ພໍ່ເຖົ້າຫຍັງເກາະຊື່ນະ? ພໍ່ເຖົ້າບຸນມີ. ເຖົ້າບຸນມີ. ບັດນີ້ພໍ່ເຖົ້າຕາຍໄດ້ 4 ປີ 5 ປີແລ້ວ ມີເຮືອນວິລາຫຼັງໜຶ່ງ ແລ້ວກໍມີງົວ ແລ້ວມີລົດຈັກ. ບັດນີ້ພໍ່ເຖົ້າແມ່ເຖົ້າຫັ້ນກໍຕາຍ ແບບຫຼານລາວຫັ້ນມີຜູ້ໜຶ່ງ ແລ້ວເຂົາເດືອນໜຶ່ງຕາຍສາມຄົນ ເຂົາທຸບເຮືອນຖິ້ມເລີຍ ເຂົາວ່າເກັບຂວງ ທຸບຖິ້ມເລີຍ. ຂະໜາດບັກຊົງຢູ່ກໍຊິຕາຍຄືກັນເນາະ. ເຮືອນເຂົາມອບໃຫ້ບັກຊົງ ແມ່ບັກຊົງນີ້ໄປຢູ່ວຽງ ບັດນີ້ເຂົາທຸບຖິ້ມເລີຍ. ບັກຊົງມັນບໍ່ຢູ່. ຖືວ່າແນວນັ້ນແຫຼະເນາະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ ອາດຈະໄດ້ໂອ້ລົມອີ່ພໍ່ຕໍ່ ມ່ວນນຳກັນຕໍ່ຈົນຮອດເວລາທີ່ວ່າສົມຄວນເນາະ ເພິ່ນກໍຈະໄດ້ກັບເນາະພີ່ນ້ອງເນາະ. ເພາະວ່າຈັກໂມງເພິ່ນກໍກັບ? 2 ໂມງປາຍເນາະ. 2 ໂມງປາຍເນາະ. ອັນນີ້ຕອນນີ້ກໍ 3 ໂມງຫຍັງແລ້ວພີ່ນ້ອງເອີຍເນາະ. ກໍກິນນຳຜູ້ລຸງມັນກັນເນາະ. ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.